ລິຍະສັດສີ່. ພະພຸດທະເຈົ້າຕັດສະຮູ້ຊອບໂດຍພະອົງເອງ ແລະ ໄດ້ຮູ້ເຫັນເປັນເທື່ອທຳອິດດ້ວຍພະອົງເອງ ໄດ້ແກ່ ອະລິຍະສັດສີ່. ອະລິຍະສັດສີ່ ແປວ່າ ສັດຈະຂອງຜູ້ປະເສີດ ຫຼື ຜູ້ຈະເລີນ ຫຼື ສັດຈະທຳທີ່ມີຜູ້ປະເສີດເພິ່ງຮູ້. ອະລິຍະ ແປວ່າ ຄວາມຈະເລີນ, ຄວາມຮຸ່ງເຮືອງ, ຄວາມສີວິໄລ. ສັດ ແປວ່າ ສັດຈະທຳ, ຄວາມເປັນຈິງ ຫຼື ທຳມະຊາດ. ສີ່ ແປວ່າ ສີ່ປະການ. ອະລິຍະສັດສີ່ ມີຄື ໜຶ່ງ ທຸກ, ສອງ ສະມຸໄທ, ສາມ ນິໂຣດ, ສີ່ ມັກຄະ. ທຸກ ທຸກມີຢູ່ສອງຄວາມທຸກຄື ໜຶ່ງ ສະພາວະທຸກ ອັນໄດ້ແກ່ເກີດແກ່ເຈັບຕາຍ ເຊິ່ງບໍ່ມີໃຜຄົນໃດຫຼີກລ່ຽງໃຫ້ພົ້ນຈາກທຸກນີ້ໄດ້ ແລະ ເປັນສັດຈະທຳຂອງຊີວິດ ທີ່ຈະຕ້ອງມີຄວາມໂສກ, ຄວາມເສົ້າ, ຄວາມບໍ່ສະບາຍອົກ, ບໍ່ສະບາຍໃຈ, ສິ່ງທີ່ບໍ່ຊອບ, ຄວາມພັດພາກຈາກຂອງທີ່ຮັກທີ່ຊອບ, ຄວາມປາດຖະໜາບໍ່ສົມຫວັງ. ສອງ ປະກິນນະກະທຸກ ທຸກອັນເກີດຈາກຈິດໃຈ ປະກອບມີແປດຢ່າງຄື ໜຶ່ງ ທຸກ ທຸກທໍລະມານຈິດໃຈ, ສອງ ໂສກ ເສົ້າໂສກເສຍໃຈ, ສາມ ປະລິເທວະ ນ້ອຍອົກນ້ອຍໃຈ, ສີ່ ໂທມະນັດ ຄັບແຄ້ນໃຈ, ຫ້າ ອຸປາຍາດ ອຸກອັ່ງໃຈ, ຫົກ ສັບປະໂຍກ ກິນແໜງເບື່ອໜ່າຍ, ເຈັດ ວິປະໂຍກ ຫ່ວງຫາອາທອນ, ແປດ ອະລາບ ບໍ່ມີໂຊກວາສະໜາ.